ຝັນວ່າເຂົາເຈົ້າເອົາໝູ ຊີ້ນໝູມາລາບ. ເອີຍ ຊິບໍ່ໄດ້ງົວຊະບໍ? ລາບແລ້ວກໍເອົາໃຫ້ຂ້ອຍກິນໃຫ້ຖ້ວຍໜຶ່ງ ຂ້ອຍເລີຍຈັບໄວ້ນີ້ ຍໍໄວ້. ຍໍ ຍໍຂຶ້ນເທິງບໍ? ແມ່ນ. ຍໍຂຶ້ນເທິງ ຖ້ວຍໜຶ່ງ. ຊີ້ນໝູມາລາບ. ລາບແລ້ວລຽບຮ້ອຍແລ້ວ. ລາບແລ້ວເຈົ້າໃສ່ຖ້ວຍ ຖ້ວຍໜຶ່ງນະ ຍໍຂຶ້ນເທິງ. ກໍແບ່ງຂ້ອຍຖ້ວຍໜຶ່ງ. ແບ່ງຂ້ອຍກິນຖ້ວຍໜຶ່ງ. ແມ່ນຢາກລາບໝູຈັງ. ບໍ່ແມ່ນ. ມື້ໜ້າຊື້ໝູມາສູ່ລາບໄດ້ແບບນີ້. ແລ້ວຂ້ອຍກໍເລີຍຈັບໄວ້ ເນາະ ພໍ່ແພດເນາະ. ຂ້ອຍວ່າ ເອີ ລາບໝູບໍ່ນີ້ ຂ້ອຍວ່າ. ດຽວມື້ໜ້າຂ້ອຍຊິຊື້ມາໃຫ້ສູ່ເຈົ້າລາບເດີ. ໄປຖາມຄືລາບໝູບໍ່ນີ້ ເອີ ແບ່ງໃຫ້ເຈົ້າກິນວ່າ. ກໍພໍດີເທົ່ານັ້ນແຫຼະ. ເຈົ້າກິນບໍ່? ເທົ່ານັ້ນ ແລ້ວກໍກະຈົບ. ໂອ້ ດຽວຟັງເບິ່ງ ຄັນມາເຊົ້າແລ້ວຂ້ອຍຊິຊື້ມາສູ່ລາບມື້ໜ້າ. ເອົາ ພີ່ນ້ອງເອີຍ ຈັດ 074787. ສົງໄສລາວຢາກລາບໝູ. ງວດນີ້ ງວດນີ້ ຢາກຈົນຝັນເຫັນປ້າອອດ. ຄວາມຝັນ ວ່າແຕ່ເຄັດຫຼືຄິ້ວຫຼືບໍ່ຫຍັງກໍບໍ່ວ່າກັນເດີ. ບໍ່ໃຫ້ຫຼິ້ນໜັກເນາະ. ເນາະ ແລ້ວແຕ່. ແຕ່ວ່າເຂົາໄປເອົາລົດ. ຂະໜາດນັ້ນເລີຍ. ປ້າຈ້ອຍ ປ້າອອດເວົ້າແນວອັນນັ້ນແທ້ ແນວລວຍ. ມື້ນີ້ກໍເລກອອກໄດ້ນີ້. ອອກ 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 ແຕ່ວ່າຊ່ວງບ່າຍເຂົາມາເອົາເລກເດັດນຳປ້າອອດ. ອໍ ພີ່ນ້ອງເອີຍ ດຽວເຂົ້າມາເບິ່ງໃນຄລິບນີ້ ຕ້ອງເບິ່ງອັນນັ້ນໂລດພີ່ນ້ອງເອີຍເນາະ. ດຽວຊິລົງໄວ້ໄວໆແດ່ ເພາະວ່າຢ້ານລົງຄ່ຳແລ້ວຢ້ານເພິ່ນຊື້ບໍ່ທັນ. ໂອ້ ຊ່ວງບ່າຍມີ ມື້ອື່ນກໍເປັນເລກໄທອີກເດ້ນະ. ເລກໄທອີກ. ໂອ້ຍ 16. 16 ມື້ນີ້ 15 ນີ້ ມື້ນີ້ເລກລາວ ມື້ນີ້ ເຮົາບໍ່ປະຕິບັດບໍ່ໄດ້ ແລ້ວຈິດເຮົາບໍ່ແຂງ. ອໍ ຕົວນີ້ມັນຕ້ອງຝຶກຈິດໃຫ້ແຂງແກ່ງ. ໂອ້ ໂດຍ ຕ້ອງຝຶກຈິດໃຫ້ກ້າເນາະ. ແມ່ນ. ຈິດຕ້ອງມີສະມາທິ ແບບວ່າຕ້ອງແບບເວລາຈັບຫຍັງກໍຕ້ອງໃຫ້ມັນເປັນຈິງ. ອໍ. ສະເພາະຫຍັງວ່າ ຕ້ອງຈັບໄວ້. ແມ່ນໆ ສະເພາະຫຍັງເຫັນແບບເຮືອນປ້າອອດມີໂຕະມີຕຽງແບບວ່າຕັ້ງໄວ້ແບບອັນນັ້ນນະ. ແຕ່ກີ້ມັນຊິເປັນຕັງເກສາມຊັ້ນເດ້. ໂອ້. ອັນນີ້ມັນເຄື່ອງໜ້ອຍລົງ ໜ້ອຍລົງແລ້ວ ເຫັນບໍ່? ໄປໃສເບິດ. ມັນຍ້ອນແບບນີ້ແຫຼະ ຊົນນັ້ນຊົນນີ້ ເມື່ອຍ. ມັນບໍ່ມີບ່ອນ ເລີຍກະຈາຍນັ້ນແຕ່ສະເພາະຄັນຫ້າກັບຄັນແປດ. ອໍ ມັນແບບວ່າບໍ່ມີບ່ອນຊົນບ່ອນຫຍັງເນາະ ແຕ່ກີ້. ມັນຊິມີຄັນເບັງຈອກເບັງເຈ້ຍແບບຫຍັງແບບເອ ຮ້ານພະຄັນຕະລະບັດ. ອໍ. ມັນຊິຄົບແບບດຽວກັນໃນຮ້ານພະ. ໂດຍໆ. ອັນນີ້ລະຈະວ່າມັນຖອຍ ຍ້ອນຫຍັງ ຍ້ອນຮຸບຫອບ. ແຕ່ຕອນໄປກໍບາງທີກໍຊິຄອຍບົວລະບັດເພິ່ນໄປນີ້ແຫຼະ ຄຸມື້ນີ້ກໍຢູ່ນຳສິນນຳທຳນີ້ແຫຼະ. ດີຄືກັນ ປ້າອອດເອີຍ. ແລ້ວແຕ່ສິ່ງທີ່ຈະເກີດ ແລ້ວແຕ່ ມີແຕ່ອະທິຖານແນວນີ້. ເອົາແຕ່ສິ່ງດີໆເນາະ. ໂດຍໆ. ເຮົາຂໍຢູ່ນຳຄຸນສິນຄຸນທຳ ເຮົາບໍ່ໄດ້ລັກມົກຈົກຫໍ ເຮົາບໍ່ໄດ້ໄປທຳລາຍຜູ້ໃດ ບໍ່ໄດ້ສາຍບຽດບຽນຜູ້ໃດ. ຢູ່ຊ່ຳເຮົາມີເນາະ. ເຮົາມີກິນຊ່ຳເຮົາກິນ. ອໍ. ເຮົາບໍ່ໄດ້ແມ່ນຊິວ່າໄປຫາເວົ້າຜູ້ນັ້ນຫາວ່າຜູ້ນີ້. ຜູ້ໃດຢາກວ່າເຮົາກໍວ່າ ແລ້ວແຕ່ຜູ້ຢາກເວົ້າ. ແລ້ວແຕ່ເນາະ ມັນເລື່ອງຂອງເຂົາອັນນັ້ນ ເຂົາເວົ້າເຂົາກໍທຸກແມ່ນບໍ່? ອໍ ຄັນຄິດວ່າເຂົາມ່ວນກໍເຂົາເວົ້າ. ອໍ. ແຕ່ວ່າຟັງເປັນສຽງເພງກໍຈົບ. ເວົ້າວ່າ ເປັນຮ້ອຍເປັນພັນເນາະ ບໍ່ມີໃຜມອງເຮົາດີເບິດດອກພີ່ນ້ອງເອີຍເນາະ. ຫຼາຍຢ່າງ ແຕ່ລະຢ່າງ ແຕ່ລະຄົນ ມຸມມອງຂອງແຕ່ລະຄົນ ກໍແລ້ວແຕ່ເພິ່ນຊິມອງເນາະ. ບາງຄົນ ຜູ້ທີ່ຮັກເຮົາກໍວ່າດີ ຜູ້ທີ່ບໍ່ຮັກເພິ່ນກໍບໍ່ມັກລະ. ແມ່ນໆ. ວ່າແນວບໍ່ດີໃຫ້ເຮົາ. ມັນໂລກສັງຄົມ ກໍຢ່າ ເຮົາຊິໄປວ່າອັນນັ້ນໃຫ້ພຽງໝົດ ມັນກໍບໍ່ພຽງດອກ. ແມ່ນ ແຕ່ດິນມັນຍັງມີແຕ່ຫຼຸບຕົວໂຄນ. ແມ່ນ ແລ້ວມັນກໍມີຕ່ຳມີສູງ. ແມ່ນ ຂອງປ້າອອດໃດ ເວົ້າຖືກ. ໃສ່ໃຈໃນສິ່ງທີ່ດີເນາະ ສິ່ງທີ່ບໍ່ດີເຮົາກໍປ່ອຍຜ່ານ ພີ່ນ້ອງເອີຍ. ຂ້ອຍເຊື່ອເດ້ ລູກຫຼາຍພໍ່ຕໍ່ຫຼາຍຮັງ ມີຄວາມຄິດແຕກຕ່າງກັນ. ຂ້ອຍຢູ່ຄຸມື້ນີ້ ເຊື່ອໃນບຸນ. ແມ່ນ. ແມ່ນ. ເຮົາກໍເຊື່ອໃນບຸນຄືກັນ. ແຕ່ຂ້ອຍຄິດວ່າຂ້ອຍບໍ່ໄດ້ມີວັນນີ້ ຂ້ອຍກໍຍັງວັນນີ້ຂ້ອຍມາຮອດ. ບໍ່ໄດ້ຄິດບໍ່ໄດ້ຝັນວ່າແຕ່ທີແລກ ສະໝ້ອຍສະໝີ. ແມ່ນ. ອໍ. ບຸນແດ່ປ້າເອງ. ບັດສຸດທ້າຍນະຍັງມາໄດ້ແບບນີ້ເນາະ. ຍາມມີສົມໂພດ ຍາມບຸນເຂົາມີແຕ່ໄປໃສ່ບາດຢາດນ້ຳ ຖວາຍນັ້ນຖວາຍນີ້ ມີແຕ່ແບບວ່າຊື້ນັ້ນຊື້ນີ້ໄປ ແບບວ່າຖວາຍເພິ່ນໄປໜ້ອຍ. ເຮັດບຸນເຮັດ ອະທິຖານເອົາ. ໂອ້ຍ. ຂໍໃຫ້ພົບສິ່ງດີໆເຂົ້າມາໃນຊີວິດ. ໂດຍເນາະ ພີ່ນ້ອງເອີຍ. ນີ້ແຫຼະ ຄົນເຮັດບຸນກໍໄດ້ບຸນ. ໂດຍ. ເຮັດບຸນກໍໄດ້ດີຫັ້ນນະ. ການທຳດີມັນກໍຊິຍາກແດ່ ຄືເຮັດບໍ່ດີໄດ້ເນາະ. ເຮັດບໍ່ດີນີ້ຄົນຮູ້ຈັກໝົດ ເຮັດດີນີ້ຄົນບໍ່ໄດ້ຄ່ອຍຮູ້ຈັກເດ້ເນາະ. ໂອ້ຍ ຄັນເຮັດຊົ່ວຄາວດຽວ 3 ວິນາທີນີ້ກໍແປວ່າ ດັງແລ້ວຕິ ຮອດແລ້ວ. ແມ່ນ ເອົາ ຈັ່ງໃດກໍທຳດີຕໍ່ໄປຫັ້ນລະ. ແມ່ນ ພີ່ນ້ອງເອີຍ. ປ້າອອດໜຶ້ງເຂົ້າບໍ່ນັ້ນນະ? ຊິໜຶ້ງເຂົ້າຊິສ້າງແລ້ວບັດນີ້. ໂອ້ ກໍຄືອັນນີ້ໃຫ້ປ້າຂອບໃຈທາງເອື້ອຍຈູລີເພິ່ນກ່ອນ ຊື້ໄຂ່ຊື້ເຄື່ອງຄົວມາໃຫ້ ນີ້ກໍເປັນເອື້ອຍຈູລີນັ້ນລະ. ຂອບໃຈຫຼາຍເດີເຈ້ຈູລີ ຂໍໃຫ້ສຸຂະພາບແຂງແຮງເດີ ເປັນຮົ່ມໂພໄຊ ເປັນຜູ້ໃຈບຸນສຸນທານຕໍ່ໄປ ສາທຸ ໃຫ້ຄ້ຳໃຫ້ທຸກຄົນທີ່ແບບວ່າຕົກທຸກໄດ້ຍາກ ສາທຸ ສາທຸ ສາທຸ. ໃນໜ້າທີ່ການງານເນາະ ລຸລວຍຂຶ້ນໄປ. ນີ້ແຫຼະພີ່ນ້ອງ ແລ້ວໜຶ້ງເຂົ້າ ມັນບໍ່ມີທີ່ວ່າແບບອັນນັ້ນແດ່ພີ່ນ້ອງເອີຍເນາະ ເອົາເປັນມື້ອື່ນ. ຍັງບອກໄດ້ບໍ່ນີ້? ຖ້າບໍ່ມາບອກ ບໍ່ທັນບອກວ່າ ລົດ ໃຫ້ລຸ້ນກ່ອນຕິນະ ໃຫ້ລຸ້ນກ່ອນ. ປ້າອອດຊິຍິ້ມໄວ້ກ່ອນນະມັ້ງ. ດີໃຈ ເນາະ ຄັນວ່າຂ່າວດີແລ້ວກະ ເຖິງບໍ່ທັນຮູ້ກໍວ່າ ບໍ່ຍິ້ມໄປກ່ອນແລ້ວແຫຼະ. ໂອ້ ດີໃຈໄປກ່ອນເລີຍຕິ. ຄັນວ່າຂ່າວຮ້າຍແລ້ວ ໂອ້ຍ ມັນຢາກໝອງໂລດ. ເອົາ ດີໃຈ ຂ່າວດີເຂົ້າມາ ຂ່າວດີເລື້ອຍໆ ຊາເລື້ອຍໆ ກໍມັນເປັນຂ່າວດີແຫຼະເນາະ. ເອີ ສູ້ຈະໄດ້ກັບປ້າເອີຍເນາະ. ໂດຍ ດີໃຈນຳ ດີໃຈນຳເຮົາ. ເຈົ້າກໍຄືກັນ ສຸຂະພາບແຂງແຮງ ຫາເງິນຫາທອງກໍໃຫ້ມັນໄດ້ ຄອບຄົວກໍໃຫ້ອຸດົມສົມບູນ. ເປັນສຸກ ຢ່າເຈັບຢ່າໄຂ້ ໂດຍ ໂດຍ ສາທຸ. ໃຫ້ພະຍາດໂລຄາ ທັງສິບທັງປວງ ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນນັ້ນແຫຼະ ທີ່ເຂົ້າມາຕິດຕາມ. ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນທາງເອື້ອຍຈູລີເພິ່ນ ນັ້ນແຫຼະ ຄືກັນ ໃຫ້ຢູ່ດີມີສຸກ ຖືກຫວຍລວຍເບີ ລ່ຳລວຍໃນການງານ ເອົາ. ໂດຍເນາະ ພີ່ນ້ອງ ຄືກັນ ຄືແຕ່ເຮົານີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ບໍ່ມີຫຍັງ. ແມ່ນ ນອກຈາກວ່າທຳຄວາມດີຕໍ່ໄປ ແລ້ວກໍທຳ ນີ້ແຫຼະພີ່ນ້ອງເນາະ ເນາະ ປ້າເນາະ ເປັນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ. ທາງເຮືອນປ້າອອດ ພີ່ນ້ອງເອີຍ ດີໃຈນຳເພິ່ນພີ່ນ້ອງເນາະ ເຮືອນກະມຸງແລ້ວແລ້ວພີ່ນ້ອງເນາະ ກະຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ ຖ້າວ່າ FC ໄດ້ເບິ່ງແລ້ວ ຖ້າຢ່າງໃດກະຄ່ອຍວ່າກັນ ຕິຊົມກັນໄດ້ພີ່ນ້ອງ ຄອມເມັນມາເນາະ ກໍຢາກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ທາງຊ່ອງບ່າວຈ້ອຍ Channel ຫຼືວ່າຊ່ອງພໍ່ນ້ອງປາມ Channel ກໍໄດ້ພີ່ນ້ອງເນາະ ເປັນກຳລັງໃຈໃຫ້. ມີແຕ່ວ່າຕອນທ່ຽງ ຕອນບ່າຍພີ່ນ້ອງເນາະ ດຽວຊິກັບເຂົ້າມາເບິ່ງ ດຽວເຂົ້າມາເບິ່ງເລກນຳປ້າອອດຕິ ພີ່ນ້ອງເອີຍເນາະ ເພື່ອທຳໃຫ້ພີ່ນ້ອງທີ່ເພິ່ນຊື້ລອງເບິ່ງເນາະ ເບິ່ງດວງເບິ່ງ. ຈ້າ ຕອນເຊົ້າກໍຈຸ ຍັງບໍ່ໄດ້ໜຶ້ງເຂົ້າເຊົ້າບໍ່ ຫຼືວ່າຈັ່ງໃດ? ອໍ ເຮັດມາເຮັດນັ້ນເຮັດນີ້ ແຕ່ວ່າຢູ່ຜູ້ດຽວກໍບໍ່ ມັນບໍ່ປານໃດ. ອໍ ບໍ່ຢາກກິນບໍ່ເຂົ້າເຊົ້ານະ ຫຼືວ່າກິນຢ່າງອື່ນ ຈິບໆຈັບໆ ແລ້ວກໍແລ້ວໄປ? ໂອ້ ແມ່ນຢູ່ ຄືລາວກໍຕົວຄົນດຽວ ກິນຍາມໃດກໍໄດ້ ຢາກກໍກິນ ບໍ່ຢາກແລ້ວກໍຢ່າເນາະ ໂດຍ ກໍແລ້ວໄປ ແບບວ່າ ແບບ ອັນນີ້ຊິອັນນັ້ນ ກິນແບບສະບາຍໆ ເຂົ້າຮ້ອນໆ ເພິ່ນວ່າ ໄດ້ຊິກິນເຂົ້າສູ່ຊ່າງກິນຮ້ອນ ໆ ໄດ້ຫຍັງສູ່ຊ່າງກິນມື້ນີ້ນະ? ຈັ່ງວ່າ ອາຫານບູຮານບໍ່? ອາຫານຍີ່ປຸ່ນບໍ່? ອາຫານ ຫຼືວ່າອາຫານຍີ່ປຸ່ນ? ນີ້ແຫຼະພີ່ນ້ອງ ເພິ່ນກໍຈັດການ ຕອນແລງບໍ່ໄດ້ໜຶ້ງອີກບໍ່? ໜຶ້ງແຕ່ຕອນເຊົ້າໜຶ່ງຈະພໍ. ມີຄາບດຽວ. ຕອນເຢັນກໍກິນ ປ້າອອດກິນເຂົ້າມື້ໜຶ່ງສອງຄາບ ແລ້ວແຕ່ເນາະ. ໜຶ້ງເຂົ້າສອງຖ້ວຍນ້ອຍ. ຍັງເຫຼືອເດ້ ແຕ່ລະມື້. ຄັນບໍ່ມີຄົນໃນແຮງຊິ ຖ້ວຍໜຶ່ງກໍກິນບໍ່ໝົດຊ້ຳເນາະ. ນັ້ນແຫຼະ ແຕ່ວ່າເຮົາຕ້ອງໜຶ້ງສອງຖ້ວຍຢູ່ແລ້ວ ຢ້ານບໍ່ສຸກ. ອໍ ຖ້ວຍດຽວມັນຊິບໍ່ສຸກເດ້ເນາະ ຄືເພິ່ນເວົ້າຢູ່. ນີ້ເຜີໆນີ້ກໍຢູ່ຜູ້ດຽວອີ່ຫຼີ ມັນກໍບໍ່ໄດ້ໄປໃສ່ບາດຢາດນ້ຳ ກໍຕົ້ມກິນບັດ. ຕົ້ມ. ໂດຍ ໄດ້ໜ້ອຍໜຶ່ງກໍໝົດມື້ແລ້ວບັດ. ຕົ້ມເຂົ້ານຳບໍ່? ຕົ້ມເຂົ້າແລ້ວກໍຕົ້ມຜັກຕອກຜັກແກງໃສ່ ກິນເນາະ. ຕົ້ມເຂົ້າເຈົ້າຫຼືຕົ້ມ ຕົ້ມເຂົ້າໜຽວນີ້. ຄັກຢູ່ບໍ່ປະຕົ້ມເຂົ້າໜຽວ? ຮະ? ຄັກຢູ່ບໍ່ຕົ້ມເຂົ້າໜຽວ? ມັນກໍຄັກຢູ່ ມັນກໍແລ້ວແຕ່ ແມ່ນບໍ່? ການຊ່ວຍໂຕ ແລ້ວແຕ່ຜູ້ຢາກເນາະ ເພາະວ່າເຮົາກິນແບບວ່າ ກິນໃຫ້ມັນອີ່ມໃນທ້ອງ ກິນໃຫ້ມັນຢູ່ໄດ້ເນາະ ແມ່ນ ຢູ່ລອດ. ເຂົ້າໜຽວມັນຊິເປັນຢາງເດ້ ເວລາໄປຕົ້ມເນາະ ແມ່ນ ມັນຊິໜຽວ ເຂົ້າເຈົ້ານະມັນຊິນັ້ນ ເຂົາເຈົ້າຕົ້ມ ເຂົ້າຕົ້ມ ຕົ້ມອັນນັ້ນເດ້ ເຂົ້າປຽກ ເຂົ້າອື່ນ ເພາະວ່າຕະກີ້ເນາະ ມັນ ເຂົ້ານ້ຳຖ້າປາມັນກໍບໍ່ຢາກມີ ເພື່ອຊິໄດ້ໄປ ຈະໄປຫັ້ນໄປນີ້ ໄປຫາອ້າຍແພງໃຫ້ກະໂລ 2-3 ໂລມາກະຕົ້ມກິນ ແຕ່ວ່າປະຢັດໄປອີກ ບາງທີກໍໜຶ້ງ ມີຢູ່ສອງລະບົບ ອັນນີ້ຄວາມຈິງບໍ່ໄດ້ຕົວະ ເພາະວ່າມັນຊິນແລ້ວກັບການຢູ່ ເລີຍແບບວ່າ ມັນທຳມະດາ ກິນແບບໃດກໍກິນໄດ້ ເພາະວ່າມີເຂົ້າແລ້ວພໍ ເຮັດປາແດກແປ້ງນົວບໍ່ຂາດ ຊ່ຳນັ້ນກໍຢູ່ໄດ້ແລ້ວເນາະ. ໂດຍ ໂອເຄແລ້ວ. ໂດຍ ໂດຍ ໂດຍ. ເຮົາໄປເບິ່ງທາງນີ້ ກຳລັງຊ່ອຍກັນເຮັດ. ເຂົ້າມາເປັນ ເປັນອັນນີ້ວະ? ຫື? ມີລາຍເຮັດ. ດິນປ້າອອດເອງບໍ່ນີ້ນະ? ແມ່ນ. ເອີ ເຈົ້າຊື້ແຕ່ກີ້ບໍ່? ແມ່ນ ຊື້ແຕ່ດົນ. ເອີ ເທົ່າໃດເພິ່ນຊື້ຂາຍແຕ່ກີ້ນະ? 10,000. 10,000. ແຕ່ວ່າຮອດໃສນີ້ນະ? ຕົກເປັນປະມານ 6-7 ລ້ານ. ຮອດໃສນີ້? ນີ້ 40 ເດ້ ບ້ານຫຼັກໃຫຍ່. ຫຼັກໃກ້ໆນີ້. ແມ່ນເດ້ ຫຼັກ ພໍດີທາງຫົວເຮືອນພໍດີ. ບໍ່ ຫຼັກໃຫຍ່ ແກ່ຫຼັກໃຫຍ່. ໂອ້ 40 ແມັດ ຄູນ 15 ຂໍປັນເພິ່ນ. ແຕ່ກີ້ມັນຍັງບໍ່ມີໃຜ ມັນເປັນປ່າ ເປັນດົງ ແຕ່ກີ້ມັນເປັນປ່າເປັນດົງ. ໂອ້ຍ ຄິດເດ້ເນາະ ເພິ່ນກັນແບບ ບໍ່ຄິດບໍ່ຝັນວ່າຊິໄດ້ມາຢູ່ແບບນີ້ເນາະ. ຄັນຢູ່ນອກທາງມັນຊື້ບໍ່ໄດ້ ເອົາຫົວຈິດໄປໝົດ. ອັນນີ້ກໍເງິນເຫື່ອເງິນແຮງ ມີເງິນດຳໜ້ອຍກໍເລີຍມາຂໍປັນຢູ່ປ່າກະຢາປະ ຢູ່ຕູບຢູ່ລີ. ໂດຍ ຢູ່ຮອດໝ່ອງໃດຕາຍກໍຈົບໄປ. ເອົ້າ ແມ່ນນັ້ນແຫຼ້ວ. ໂອເຄ ພີ່ນ້ອງເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງເນາະ. ຖ້າວ່າຜິດພາດອັນໃດກໍຂໍໂທດຂໍອະໄພນຳພີ່ນ້ອງ. ສະຫວັດດີ ແລະ ສະບາຍດີ ສະບາຍດີ.